ຣັນຍັດສະ ຂໍນອບນ້ອມແດ່ຄຸນພະສີລັດຕະນະໄຕ ຄືຄຸນພະພຸດ, ຄຸນພະທຳ, ຄຸນພະສົງ ອັນເປັນສະລະນະທີ່ເພິ່ງສູງສຸດຂອງເທວະດາ ແລະ ມະນຸດທັງຫຼາຍ. ຂໍສະແດງຄວາມເຄົາລົບນັບຖືຄູບາອາຈານເພິ່ນສະຫະທຳມິກ. ຈະເລີນສຸກ ຈະເລີນທຳ ມາຍັງເຫຼົ່າສາມະເນນ ແມ່ຂາວແມ່ຊີ ຈະເລີນພອນອອກຕົນຍາດໂຍມ ຜູ້ສົນໃຈໃຝ່ໃນທຳທັງຫຼາຍ. ຕໍ່ໄປກໍຕັ້ງໃຈຟັງທຳກັນດ້ວຍຄວາມເຄົາລົບ ບໍ່ນົບກໍໄດ້. ອາກາດກໍເປັນໃຈເນາະ ເຢັນໆ ໜາວພໍດີຕຸ່ມຜ້າຫົ່ມ. ໂລກເປັນຢູ່ຢ່າງນີ້ແຫຼະ ແປວ່າໂລກະທຳ ທຳມະດາຂອງໂລກນະ ມີມືດ ມີແຈ້ງ ມີໜາວ ມີຮ້ອນ ຝົນຕົກ ແດດອອກ ອັນນີ້ເປັນເລື່ອງຂອງໂລກ. ນີ້ຄັນເປັນໂລກະທຳຂອງຄົນເຮົາກະໄດ້ລາບ ເສື່ອມລາບ ຫຼືວ່າໄດ້ມາເສຍໄປ ໄດ້ຍົດເສື່ອມຍົດ ນິນທາສັນເສີນສຸກທຸກ ນີ້ເປັນຂອງຄູ່ກັນ. ນີ້ເອີ້ນວ່າທຳມະດາຂອງໂລກ. ໄດ້ຄູ່ກັບເສຍ ໄດ້ເປັນໃຫຍ່ ໄດ້ຍົດຖາບັນດາສັກ ເສື່ອມກັບຄວາມເສື່ອມຍົດ. ແຕ່ວ່າຂໍ້ທີສາມນີ້ແປກຢູ່ ຄູ່ນີ້ ນິນທາຂຶ້ນກ່ອນ ມີນິນທາ ມີສັນລະເສີນ. ເອົາຝ່າຍບໍ່ດີຂຶ້ນກ່ອນ ຜູ້ສຸດທ້າຍມີຄວາມສຸກ ມີຄວາມທຸກ. ກ່ອນຊິເທດໃນເລື່ອງສຳຄັນອັນໜຶ່ງ ກໍຊິລອງຖາມເບິ່ງ ຖາມແມ່ອອກ ນິນທານີ້ແປວ່າເວົ້າຂວັນກັນ ເວົ້າລັບຫຼັງນະ. ແມ່ອອກມັກບໍ່ນິນທາ? ມັກຫຼືບໍ່ມັກ? ບໍ່ມັກເນາະ. ແຕ່ມັນແປກຢູ່ເດ້ ຄູ່ນີ້ເອົານິນທາຂຶ້ນກ່ອນ ພະພຸດທະເຈົ້າ. ຄູ່ອື່ນນະເອົາດີຂຶ້ນກ່ອນເບິດ. ຂໍ້ທີໜຶ່ງ ໄດ້ມາ, ສອງ ເສຍໄປ. ນີ້ຄູ່ທີສອງ ໄດ້ຍົດ ເສື່ອມຍົດ ໄດ້ຄວາມເປັນໃຫຍ່ ໄດ້ຂັ້ນ ໄດ້ຕຳແໜ່ງ. ຄູ່ທີສີ່ນີ້ ມີຄວາມສຸກ ມີຄວາມທຸກ ຫຼືວ່າມີສຸກມີທຸກ ນີ້ ອັນນີ້ກະເອົາສຸກຂຶ້ນກ່ອນ. ແຕ່ຄູ່ທີສາມນີ້ແປກ ເອົານິນທາຂຶ້ນກ່ອນ. ນິນທາ ເອົາສັນລະເສີນ ເອົາຍ້ອງຍໍໄວ້ທີຫຼັງ. ອາດຕະມາເຄີຍໄປຖາມ ແລ້ວກໍໄດ້ອ່ານໜັງສືພັນເອກ ປິນ ມຸທຸກັນ ລາວບັນຍາຍ ລາວອະທິບາຍໄວ້ໃນໜັງສືລາວ ກໍເລີຍມາພິຈາລະນາເບິ່ງແຫຼະ ຄວາມເປັນຈິງຂອງສັງຄົມມັນກໍແມ່ນ ຄົນເຮົາລະບໍ່ມັກຜູ້ອື່ນນິນທາ ແຕ່ມັກນິນທາຜູ້ອື່ນ ແມ່ນບໍ່? ໂດຍສະເພາະແມ່ອອກນີ້ແຫຼະແຮ່ງເກັ່ງ ເລື່ອງເວົ້າຂວັນຄົນ ແມ່ນບໍ່? ໄປຟັງແລ້ວເພິ່ນນັ່ງຈຸ້ມຫົວກັນ ລົມກັນສ່ວນຫຼາຍແຫຼະ ອາດຕະມາເຫັນຫູໜ້ອຍຟັງ ເວົ້າພື້ນຜູ້ນັ້ນ ເວົ້າພື້ນຜູ້ນີ້ ເວົ້າພື້ນລູກໃພ້ ເວົ້າພື້ນລູກເຂີຍ ນະ ຄັນເພິ່ນບໍ່ພໍໃຈ ເພິ່ນຜິດກັບຜູ້ໃດນະ ໂອ້ຍ ເລົ່າຂວັນເບິດປີນະ. ເຫັນໜ້ານະ. ຄັນອີກອັນໜຶ່ງ ຄັນວ່າບໍ່ມັກນີ້ ພັດຖາມຫາໃນລາງເທື່ອນະ ຍິ່ງເພິ່ນມີຜູ້ບໍ່ພໍໃຈແດ່ ມັນເວົ້າຫຍັງໃຫ້ກູບໍ່ ມັນເວົ້າຫຍັງໃຫ້ເອງບໍ່ເຮີ້ຍພໍ່ ອີນະ ມັນເວົ້າຫຍັງໃຫ້ເຮົາບໍ່ພໍ່ນະ. ຄັນບໍ່ມັກ ພັດຖາມຫາເຮັດພິສັງ ເຂົາເວົ້າຂວັນເຈົ້າຂອງ ອັນນັ້ນມັນມັກແຫຼະ ອັນນັ້ນນະ. ໂອ້ຍ ບໍ່ໄດ້ເຊົາ ເພິ່ນກໍໃສ່ຄືນໄດ້ບັດນັ້ນ. ໂອ້ຍ ຈັ່ງຊັ້ນຈັ່ງຊີ້ ແລ້ວເພິ່ນກໍເວົ້າເລື່ອງຄວາມບໍ່ດີເຂົາ. ນັ້ນແລ້ວເວົ້າມັກ ຄັນບໍ່ມັກ ປະຊິຖາມຫາເຮັດພິສັງ ມາເວົ້າໃຫ້ຟັງ. ໂອ້ຍ ກູບໍ່ຢາກໄດ້ຍິນ ສຸມາເວົ້າ ສຸມາເວົ້າ ຢ່າເວົ້າພື້ນ ຢ່າ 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 ນັ້ນມັນຈັ່ງບໍ່ມັກ. ອັນນີ້ພັດບໍ່ມັກ ພັດຖາມຫາ ເຂົາບໍ່ເວົ້າກໍຖາມ ສະແດງວ່າມັນມັກ. ໂອ້ ແມ່ນນະ. ສົມພໍເພິ່ນຢາກເອົານິນທາຂຶ້ນກ່ອນ. ມັກເດີແມ່ອອກ. ໜຶ່ງ ຄັນບໍ່ຮູ້ວ່າເຂົານິນທາຕົວເອງ ພັດຖາມຫາ. ສອງ ກໍມັກນິນທາເຂົາຫັ້ນເອງ ເພິ່ນນະ. ອັນນີ້ໜ້າຄິດຢູ່ ເບິ່ງແລ້ວກໍໄດ້. ມີແມ່ຂາວຜູ້ໜຶ່ງ ອັນໂທມາຫາ ຄັນເຮົາບໍ່ໄດ້ຢູ່ຕໍ່ໜ້າ ຖາມເຈົ້າຢາກເວົ້າຫຍັງ ເວົ້າເລື່ອງນັ້ນເລື່ອງນີ້ ຫຼື ບັດເວົ້າໄປບໍ່ພໍເທົ່າໃດ ເລື່ອງທີ່ເພິ່ນຢາກເວົ້າ ຫຼືຢາກ ອັນນ່າ ຖາມຢາກຮູ້ເລື່ອງໃດກໍສຸດເລື່ອງນັ້ນແຫຼະ ເອົາເລີຍໄດ໋ບາດນີ້. ອັນຍາທ່ານ ອັນຍາອັນນັ້ນ ໂອ້ ເວົ້າຂວັນຍາຄູພຸ້ນບາດນີ້. ເລີ່ມແຫຼະ ລາງເທື່ອເຈົ້າອາວາດເພິ່ນຢູ່ນຳ ມັນໄດ້ໄປເວົ້າຂວັນເພິ່ນ. ຍາທ່ານກໍ ນີ້ ອອກນອກເລື່ອງແລ້ວນະ. ລາງເທື່ອກໍເຕືອນເພິ່ນ ລາງເທື່ອກໍໃສ່ສູດຟັງ ຟັງແບບບໍ່ມອດໂທລະສັບເດ້ ຟັງແລ້ວບໍ່ອືນຳຫັ້ນນະ. ຄັນອືແລ້ວຄືເຂົ້າຂ້າງເພິ່ນ. ເປີດໂທລະສັບປະໄວ້ ເພິ່ນກໍເວົ້າໄປແລ້ວບາດນີ້ ເວົ້າໂພດຜູ້ນັ້ນຜູ້ນີ້ໄປແລ້ວ ເວົ້າໄປ ເວົ້າໄປໄລຍະໜຶ່ງ ບໍ່ໄດ້ຍິນສຽງຍາທ່ານເວົ້ານຳໂລດ. ຍາທ່ານ ໄດ້ຍິນຢູ່ບໍ່ດຽວນີ້ ຟັງຢູ່ບໍ່? ບໍ່ອືເສີຍ. ເອົາແຫຼະ ໂທລະສັບມັນເປັນຫຍັງ? ເພິ່ນວ່າເພິ່ນຕີໂທລະສັບ ຄືບໍ່ໄດ້ຍິນສຽງ. ໃຫ້ເພິ່ນເວົ້າເບິດເງິນຢູ່ຫັ້ນແຫຼະ ກໍຢ່າເພິ່ນ ປະໃຫ້ມັນເວົ້າຜູ້ດຽວ ເພິ່ນເວົ້າກັບໂທລະສັບຢູ່. ນີ້ວິທີໜຶ່ງ. ວິທີທີສອງ ວ່າແຕ່ເລີ່ມໄປຫາເວົ້າຂວັນຜູ້ອື່ນ ມອດປະເລີຍ. ໂທມາອີກກໍບໍ່ຮັບບາດນີ້. ລາວຮູ້ຫຼາຍໆເທື່ອ ຍາທ່ານບໍ່ຮັບ. ໄດ້ຜົນໄດ໋ ບໍ່ຄ່ອຍເວົ້າບາດນີ້ນະ. ອັນນີ້ມັນເປັນໂລກະທຳ ຄືດັ່ງກ່າວມາແລ້ວ ເປັນທຳມະດາຂອງໂລກ ເລື່ອງຕິສິນນິນທາ ຍ້ອງຍໍສັນລະເສີນ. ຢ່າໄປກ່າວແຕ່ເຮົາເປັນປຸຖຸຊົນເລີຍ ຂະໜາດພະພຸດທະເຈົ້າ ເຂົາກໍຍັງດ່າເດ້. ປຸຖຸຊົນ ຄົນຜູ້ເຂົາບໍ່ມັກ ບໍ່ຖືກໃຈເຂົາ ເຂົາກໍດ່າ. ແຕ່ວ່າເພິ່ນບໍ່ໄດ້ຍຶດໝັ້ນຖືໝັ້ນໃນຄຳປ້ອຍຄຳດ່າ ຄຳສັນລະເສີນເຫຼົ່ານັ້ນ. ຍ້ອງ ເພິ່ນກໍບໍ່ໄດ້ຫຼົງເພີດເພີນໃນຄຳຍ້ອງຄຳສັນລະເສີນ. ຕິດ່າ ເພິ່ນກໍບໍ່ໄດ້ເສຍອົກເສຍໃຈຄຽດຮ້າຍ. ເປັນກຳຂອງສັດນັ້ນເອງ. ຄັນພໍຊີ້ແຈງໃຫ້ເຫັນຄວາມເປັນຈິງໄດ້ ເພິ່ນກໍເວົ້າ ເວົ້າແລ້ວຍັງບໍ່ຟັງ ເພິ່ນກໍປະ. ໃຫ້ກຳມັນເປັນຜູ້ໃຫ້ຕັດສິນນະ. ເຮັດຄືໝາເຫົ່າເຮືອບິນນີ້ເດີ. ເຮົາກໍຢ່າ ເຮືອບິນມັນກໍບິນໄປຄືເກົ່າ. ເຄື່ອງບິນບໍ່ໄດ້ຕົກຍ້ອນໝາເຫົ່າ ແມ່ນບໍ່ນະ? ຄັນເຮົາຊິເປັນຕົວເອງ ເປັນຜູ້ດີເສຍແລ້ວ ກໍໃຫ້ເຮັດຄືເຮືອບິນ. ຄືເຮັດຄືຊ້າງນະ ບໍ່ຫາວ່າໝາເຫົ່າຊ້າງ ຂົນຊ້າງບໍ່ປິວນະ. ບໍ່ເປັນຫຍັງນະ ບໍ່ຕ້ອງຫວັ່ນໄຫວ. ເຂົາດ່າຫຍັງກໍຕາມເດີແມ່ອອກ ເຮົາບໍ່ຕອບແລ້ວກໍແລ້ວເດ້. ແລະເຮົາກໍບໍ່ຍຶດເອົາອີກດ້ວຍ ນີ້ສຳບາຍ. ຂອງເຮົາບໍ່ໄດ້ເປັນຄືເຂົາເວົ້າບາງຢ່າງນະ. ຄັນເປັນຄືເຂົາເວົ້າ ປ່ຽນແປງດີ ເຂົາເຕືອນເຮົາໄດ້ນີ້ເດ້. ຄັນເຂົາວ່າດ່າຊົ່ວຄືນັ້ນຄືນີ້ ຄືໝູຄືໝາຫຍັງ ມັນບໍ່ໄດ້ເປັນໝາ ເຮົາເປັນຄົນ. ເຮົາບໍ່ໄດ້ເປັນໝາ ເຮົາບໍ່ຕອບເຂົາກໍໄດ້ນະ ເຮົາຕອບຕົວເອງນີ້ນະ. ເຮົາບໍ່ໄດ້ເປັນໝາ ເຮົາເປັນຄົນ ຈົບ. ຈັ່ງແມ່ນມຶງໂງ່ ໂອ້ຍ ບໍ່ໄດ້ໂງ່ ສະຫຼາດຢູ່ ກິນເຂົ້າແຊບນອນຫຼັບ ໄປເຮັດວຽກເຮັດງານ ເຮັດໄຮ່ເຮັດນາ ຫາເງິນຫາຄຳ ຟັງເທດຟັງທຳໄດ້ຢູ່ ໂອ້ຍ ບໍ່ໄດ້ໂງ່ ກະຢ່າ ນັ້ນແລ້ວໄປນະ. ຄຳວ່າເປັນຜີເປັນຫຍັງ ໃນນັ້ນໃນນີ້ ຫຼືວ່າດ່າຜີຫ່າຜີຫຸງຫຍັງກະຢ່າ ເຮົາບໍ່ໄດ້ເປັນຜີນະ ເປັນຄົນ. ນີ້ ເຮົາຫາມຸກຕະຫຼົກໃຫ້ເຈົ້າຂອງສະບາຍໆ ເຮົາກໍບໍ່ສົນນະ. ເຂົານະຂົນເອົາຜີ ເອົາຫ່າ ເອົາໝາ ເອົາໝູມາລົງໃນໂຕເຂົາ ໃນໃຈເຂົາເຕັມອາຍະ. ເອົາໂງ່ເອົາງ່າວມາລົງໃນສະໝອງໃນໃຈເຂົາເອງ. ເຮົາບໍ່ເອົາແລ້ວກໍແລ້ວ ເຮົາບໍ່ຕອບຄືນແລ້ວກໍແລ້ວ ຂອງເຮົາບໍ່ໄດ້ເປັນຄືເຂົາເວົ້ານີ້ ແມ່ນບໍ່? ສະບາຍເດ້. ເຂົາດ່າ ເຂົາດ່າຜີດ່າສາງ ທຽບໝູ ທຽບໃສ່ໝູ ໃສ່ໝາ ໃສ່ເປັດ ໃສ່ໄກ່ ຫຍັງກໍຢ່າ ໃຜຄິດເຖິງສັດກ່ອນ ທີ່ເຂົາດ່າເຮົານະ? ເຂົາດ່າ ເຂົານຶກເຖິງຜີ ໃຜນຶກເຖິງກ່ອນ? ຜູ້ດ່າແມ່ນບໍ່? ມັນໄດ້ຄິດເຖິງກ່ອນ ສະແດງວ່າມັນກໍປຽບ ມັນຖືເອົາອຸດຈາລະ ຖືເອົາຖ່ານໄຟແດງມາ ໃຜຮ້ອນ ໃຜເໝັນ. ເຮົາບໍ່ເອົາຄຳປ້ອຍຄຳດ່າ ຄຳສຽດສີສັບສໍ້ ເໝືອນກັບຖ່ານໄຟແດງ ເໝືອນກັບອຸດຈາລະ. ເອົາມາໃຫ້ເຮົາກໍບໍ່ເອົາ ມັນເປັນຂອງໃຜບາດນີ້? ເປັນຂອງຜູ້ຖືແຫຼະເນາະ. ໃນນັ້ນແຫຼະ ຄັນເຮົາໄປ ເຂົາດ່າ ເຮົາກໍໄປດ່າຕອບ. ດ່າໝາໃສ່ ເຮົາກໍດ່າໃສ່ ໂຕກໍດ່າຄືນ ມັນກໍເປັນໝາສອງໂຕ ແມ່ນບໍ່? ເຫົ່າກັນເລີຍບັດນີ້ ສຸດທ້າຍກໍຂົບກັນເລີຍ ລົງໄມ້ລົງມືພຸ້ນແລ້ວ ຄັກໆ ແມ່ນບໍ່? ນັ້ນ ຂົບກັນແລ້ວບັດນີ້ ໝາສອງໂຕຂົບກັນນະ. ພະພຸດທະເຈົ້າເພິ່ນວ່າ ຜູ້ຖືກຜູ້ອື່ນດ່າແຫຼະ ດ່າຕອບນະ ເພິ່ນວ່າຜູ້ດ່າຕອບ ຜູ້ໂກດຕອບນີ້ໂງ່ກວ່າ ເພິ່ນວ່າແມ່ອອກ ພໍ່ອອກນະ. ຄັນເຮົາຖືກຜູ້ອື່ນດ່າແລ້ວ ເຮົາໄປດ່າຕອບນີ້ນະ ເພິ່ນວ່າຜູ້ດ່າຕອບນີ້ໂງ່ກວ່າ ແມ່ນບໍ່? ຄືຄັກເບິ່ງ ເພິ່ນວ່າຜູ້ດ່າຕອບນີ້ໂງ່ກວ່າ. ມີຫຼາຍກໍລະນີແບບນີ້ ມີຫຼາຍ. ເຂົາເວົ້າໃຫ້ໜ້ອຍດຽວ ຫຼືເຂົາດ່າຄຳດຽວ ເຈົ້າຂອງໄຫຼອອກຕາດໆເລີຍ ຕອບເຂົາຄືນຫັ້ນນະ ຮ້າຍເປັນຟືນເປັນໄຟເລີຍຫັ້ນນະ. ອັນນີ້ນີ້ ຜູ້ໂງ່ ຜູ້ດ່າຕອບນີ້ໂງ່ກວ່າ ເພິ່ນວ່າ. ລາງເທື່ອເຂົາເຈດຕະນາບໍ່ແມ່ນຊິເວົ້າຮ້າຍຮຸນແຮງອີ່ຫຍັງ ຢາກຫຍອກແດ່ຫັ້ນນະ ເວົ້າສຽດໆສີໆໜ້ອຍໜຶ່ງ ໂອ້ຍ ເພິ່ນຂຶ້ນເປັນຟືນເປັນໄຟບາດນີ້ ດ່າຄືນ ເຂົາດ່າຄຳໜຶ່ງ ເພິ່ນຕອບເປັນ 10 ຄຳ. ອັນເພິ່ນວ່າຜູ້ດ່າຕອບນີ້ໂງ່ກວ່າ. ໂອ້ ເບິ່ງຄັກໆ ແລ້ວກໍແມ່ນ ຄືມັນອ່ອນໄຫວຕໍ່ອາລົມ ຖືກເຂົາສະກິດໜ້ອຍດຽວໜຶ່ງໄປແລ້ວ ເພິ່ນສາຍຍາວເລີຍນະ. ນີ້ມັນກໍຖືກ ຄັນອົດກັ້ນໄດ້ ນີ້ເປັນເລີດ ບໍ່ຫວັ່ນໄຫວນະ ບໍ່ໂກດຕອບ ບໍ່ໂກດຕອບ ຍັງຍິ້ມໄດ້ດ້ວຍນີ້ ໂອ້ ສຸດຍອດເລີຍນະ ເປັນຄວາມງາມນະ ພາໃຫ້ງາມ ກິລິຍາມາລະຍາດອາການ ບໍ່ຫວັ່ນໄຫວ ບໍ່ຂຶ້ນລົງ ແລ້ວກໍຍັງຍິ້ມແຍ້ມແຈ່ມໃສໄດ້ດ້ວຍ. ເອົາເລື່ອງນີ້ມາເທດສູ່ຟັງ ທຳມະກະ ຟັງແລ້ວກໍຟັງອີກເດີ ຢ່າໄປເບື່ອຕໍ່ການຟັງ ເຖິງໄດ້ຍິນແລ້ວກໍໄດ້ຍິນອີກນະ ທຳມະທາດ ພະພຸດທະເຈົ້າສະແດງເລື່ອງແວ່ນທຳ ແວ່ນສ່ອງທຳ. ເຮົາຫຼຽວ ເຮົາແຍງເບິ່ງໜ້າເບິ່ງຕາເຮົານີ້ຕ້ອງເອົາແວ່ນ ຢາກເຫັນວ່າບ່ອນໃດມັນຈຸດດຳ ບ່ອນໃດມັນມີອີ່ຫຍັງເປື້ອນເປິໃນໜ້າໃນຕານະ ກໍແຍງແວ່ນ ຕ້ອງເອົາແວ່ນເປັນຕົວແຍງເບິ່ງ ມັນຈັ່ງຊິເຫັນນະ. ຕາເຮົາຢູ່ກັບໜ້າ ກັບດັງ ກັບປາກ ກັບຫຍັງຢູ່ຕິດກັນເດ້ ໜ້າຜາກນະ ແກ້ມ ແຕ່ເບິ່ງບໍ່ເຫັນເນາະ ມັນເບິ່ງໄປກາຍ ແຕ່ເບິ່ງໜ້າຕົວເອງອີ່ຫຼີບໍ່ເຫັນຕານະ ຕ້ອງອາໄສແວ່ນບາດນີ້ແຍງເບິ່ງ. ໂດຍສະເພາະຄັນພໍ່ອອກແມ່ອອກຊິອອກຈາກບ້ານ ມີບຸນມີງານ ຊິໄປຫັ້ນມານີ້ ຫຼືໄປງານແກ້ວງານດອງ ໂອ້ຍ ເອົາເຕັມຍົດໃຜມັນແຫຼະ. ລາງຄົນເຂົ້າຮ້ານເສີມສວຍພຸ້ນ ກວ່າຊິໄດ້ໄປນະ ແຍງທັງໜ້າ ແຍງທັງແວ່ນ ສຸດຫົວສຸດຕີນມັນ ແວ່ນໃຫຍ່ນະ. ອັນນັ້ນຄືແວ່ນແຍງກາຍ ເບິ່ງກາຍ ສ່ອງເບິ່ງກາຍ. ແຕ່ແວ່ນໃນທີ່ໝາຍແວ່ນທຳ ສ່ອງເບິ່ງຈິດເບິ່ງໃຈ ເບິ່ງຄວາມປະພຶດ. ເລື່ອງມັນມີຢ່າງນີ້ ຂ້າພະເຈົ້າໄດ້ສະດັບມາຢ່າງນີ້ ໝາຍເຖິງພະອານົນ ໄດ້ຍິນໄດ້ຟັງມາຢ່າງນີ້ວ່າ ສະໄໝໜຶ່ງພະຜູ້ມີພະພາກ ພະຜູ້ມີພະພາກຄືພະພຸດທະເຈົ້າ ປະທັບຢູ່ທີ່ຕຳໜັກກໍ່ດ້ວຍດິນຈີ່ ໃນໝູ່ບ້ານຍາຕິກະ. ຄັ້ງນັ້ນທ່ານພະອານົນເຂົ້າໄປເຝົ້າພະຜູ້ມີພະພາກເຖິງທີ່ປະທັບ ຖວາຍອະພິວາດໄຫວ້ແລ້ວນັ່ງ ນະ ທີ່ສົມຄວນ ໄດ້ທູນຖາມພະຜູ້ມີພະພາກວ່າ ຂ້າແຕ່ພະອົງຜູ້ຈະເລີນ, ສະລະຫະພິກຂຸມະລະນະພາບແລ້ວ, ຄະຕິຂອງທ່ານເປັນແນວໃດ? ອະພິສຳປະລາຍະພົບເປັນຢ່າງໃດ? ນີ້ພະອານົນຖາມວ່າ ສະລະຫະພິກຂຸ, ອັນນີ້ຍາຄູນະ, ພິກຂຸນະ, ພະສົງນີ້ ຊື່ເພິ່ນນະ ຊື່ພະສະລະຫະ ມໍລະນະພາບແລ້ວ. ເພິ່ນເວົ້າກັບພະນະ ມໍລະນະພາບ. ຍາຄູນະບໍ່ຕາຍເດ້ ມໍລະນະພາບ. ເພິ່ນຕາຍແລ້ວວ່າຊັ້ນຊະ, ຄະຕິຂອງທ່ານ ທີ່ໄປຂອງເພິ່ນນະເປັນແນວໃດ? ເພິ່ນໄປໃສ? ໄປເກີດຢູ່ໃສວ່າຊັ້ນຊະ? ອະພິປະລາຍະພົບ ພົບອັນຍິ່ງນະ ໃນເບື້ອງໜ້າເປັນແນວໃດ? ອັນນີ້ຜູ້ທີໜຶ່ງ. ຜູ້ທີສອງ ນັນທາພິກຂຸນີມໍລະນະພາບແລ້ວ. ອັນນີ້ຍາຄູແມ່ຍິງຊື່ນັນທາ ມໍລະນະ ຫຼືວ່າຕາຍແລ້ວ, ຄະຕິຂອງນາງເປັນແນວໃດ? ອະພິສຳປະລາຍະພົບຂອງນາງເປັນແນວໃດຂ້ານ້ອຍ? ຜູ້ທີສາມ ສຸທັດຕະອຸປາສົກ, ພໍ່ອອກນີ້ຊື່ສຸທັດຕະ, ເຖິງແກ່ກຳແລ້ວ, ຄະຕິຂອງເຂົາເປັນແນວໃດ? ອະພິສຳປະລາຍະພົບເປັນແນວໃດ? ນາງສຸຊາດານີ້ ອຸປາສິກາ ອັນນີ້ແມ່ອອກສຸຊາດາ ເຖິງແກ່ກຳແລ້ວ, ຄະຕິຂອງນາງ ເບື້ອງໜ້າຂອງນາງເປັນແນວໃດ? ອະພິສຳປະລາຍະພົບ ພົບອັນຍິ່ງຂອງນາງເປັນແນວໃດຂ້ານ້ອຍ? ຈັກຄົນ? ສີ່ຫ້າຄົນເນາະ ເພິ່ນຖາມຕອນນີ້. ພະຜູ້ມີພະພາກຕັດຕອບວ່າ ອານົນ, ສະລະຫະພິກຂຸມໍລະນະພາບແລ້ວ, ທຳໃຫ້ແຈ້ງເຊິ່ງເຈໂຕວິມຸດ ປັນຍາວິມຸດ, ເຈໂຕວິມຸດຕິ ປັນຍາວິມຸດຕິ ອັນບໍ່ມີອາສະວະ, ເພາະອາສະວະ ສິ້ນໄປດ້ວຍປັນຍາອັນຍິ່ງເອງແລ້ວ ເຂົ້າເຖິງຢູ່ໃນປັດຈຸບັນ. ໝາຍຄວາມວ່າ ສະລະຫະພິກຂຸນີ້ໄດ້ບັນລຸອະລະຫັນຕະຜົນແລ້ວນະ ໄດ້ບັນລຸ ເອີ້ນວ່າທຳໃຫ້ແຈ້ງເຈໂຕວິມຸດຕິ ປັນຍາວິມຸດຕິ. ອາສະວະກິເລດທັງປວງໝົດແລ້ວ ຈຶ່ງບໍ່ໄດ້ເກີດໄດ້ຕາຍອີກ ເອີ້ນວ່າເຂົ້າສູ່ນິບພານເນາະ ປະລິນິບພານແລ້ວ. ບາດນີ້ ຜູ້ທີສອງ ນັນທາພິກຂຸນີ ມໍລະນະພາບແລ້ວ ໄປເກີດເປັນໂອປະຕິກະ ປະລິນິບພານໃນພົບນັ້ນ ບໍ່ຫວນກັບມາຈາກໂລກນັ້ນອີກ ເພາະອາຣຳພະກິຍະສັງໂຍດ ອາຣຳພະກິຍະສັງໂຍດຫ້າປະການນີ້ໝົດໄປນະ. ໝາຍຄວາມວ່າ ນັນທາພິກຂຸນີນີ້ ເປັນຍັກຄູແມ່ຍິງເນາະ ໄດ້ບັນລຸອະນາຄາມີ ລະສັງໂຍດຫ້າ ຄື ສັກກາຍະທິດຖິ ວິຈິກິດສາ ສີລະພັດຕະ ປະລາມາດ ກາມະລາຄະ ຫຼືວ່າກາມະສັນທະ ແລະ ປະຕິຄະ ຫຼືວ່າຄວາມໂກດໄດ້ແລ້ວ. ນີ້ ອາຣຳພະກິຍະສັງໂຍດເບື້ອງຕ່ຳນີ້ ລະໄດ້ຂາດ ໄປເກີດໃນຊັ້ນສຸດທາວາດ ເປັນພົມຢູ່ທີ່ນັ້ນ ແລະກໍໄປບຳເພັນຢູ່ທີ່ນັ້ນ ກໍເຖິງຄວາມເປັນພະອະລະຫັນ ດັບຂັນປະລິນິບພານຢູ່ທີ່ນັ້ນ ບໍ່ກັບມາອີກເລີຍ. ແນ່ ອັນນີ້ ສຸທັດຕະອຸປາສົກ ບາດນີ້ ພໍ່ອອກ ຜູ້ທີສາມນີ້ ພໍ່ອອກສຸທັດຕະນີ້ ເຖິງແກ່ກຳແລ້ວ ໄດ້ເປັນພະສະກະທາຄາມີ ເພາະສັງໂຍດສາມປະການໝົດໄປ ແລະ ບັນເທົາລາຄະ ໂທສະ ໂມຫະໃຫ້ເບົາບາງໄດ້. ມາສູ່ໂລກນີ້ອີກພຽງຄັ້ງດຽວກໍຈະທຳທີ່ສຸດແຫ່ງທຸກໄດ້. ໝາຍຄວາມວ່າພໍ່ອອກສຸທັດຕະນີ້ ລາວໄດ້ບັນລຸສະກະທາຄາມີກ່ອນຕາຍ ແລະກະຄືລະສັງໂຍດສາມຂາດ ທຳລາຄະ ໂມຫະໃຫ້ເບົາບາງລົງ. ສັງໂຍດສາມແມ່ນຫຍັງແດ່? ສັກກາຍະທິດຖິ ວິຈິກິດສາ ສີລະພັດຕະ ປະລາມາດ ແລະ ທຳລາຄະ ໂທສະ ໂມຫະໃຫ້ເບົາບາງກວ່າຄວາມເປັນໂສດາບັນ. ຜູ້ນີ້ກັບມາອີກເທື່ອດຽວ ຖ້າໄດ້ມາເກີດເປັນມະນຸດ ກໍຈະໄດ້ບັນລຸເປັນພະອະລະຫັນເນາະ ກໍຈະເຖິງທີ່ສຸດທຸກໄດ້. ບັດນີ້ນາງສຸຊາດາອຸປາສິກາ ແມ່ອອກສຸຊາດານີ້ ເຖິງແກ່ກຳແລ້ວ ໄດ້ເປັນໂສດາບັນ ເພາະລະສັງໂຍດສາມປະການໝົດໄປ, ບໍ່ມີທາງຕົກຕ່ຳ, ມີຄວາມແນ່ນອນທີ່ຈະສຳເລັດສຳໂພທິໃນວັນຂ້າງໜ້າ. ນາງສຸຊາດານີ້ໄດ້ບັນລຸໂສດາບັນເນາະ, ລະສັງໂຍດສາມໄດ້ ຄື ສັກກາຍະທິດຖິ ວິຈິກິດສາ ສີລະພັດຕະ ປະລາມາດ. ສັກກາຍະທິດຖິ ຄວາມເຫັນວ່າຂັນຫ້າເປັນຕົວຕົນ, ລະຄວາມເຫັນວ່າຂັນຫ້າເປັນຕົວຕົນນີ້ໄດ້. ວິຈິກິດສາ ຄວາມລັງເລສົງໄສ, ສົງໄສໃນພະພຸດ ພະທຳ ພະສົງເຫຼົ່ານີ້ເປັນຕົ້ນ ລະໄດ້. ແລ້ວກະສາມມາ ສີລະພັດຕະປະລາມາດ ລະຄວາມຍຶດຖືສິນພົດ ຫຼືວ່າຖືຕາມຮີດຕາມຄອງສືບໆມາຢ່າງງົມງາຍ, ລະຄວາມງົມງາຍໄດ້ ເວົ້າງ່າຍໆຊະ. ນີ້ ຈຶ່ງບໍ່ມີທາງຕົກຕ່ຳ, ເປັນຜູ້ແນ່ນອນຈະບັນລຸສຳໂພທິໃນເບື້ອງໜ້າ ຫຼືວ່າຕັດສະຮູ້ໃນເບື້ອງໜ້າ. ນີ້ ອັນນີ້ຜູ້ເຂົ້າສູ່ກະແສແຫ່ງພະນິບພານແລ້ວ, ບໍ່ຕົກຕ່ຳ ບໍ່ຖອຍຫຼັງ. ບັດນີ້ພະພຸດທະເຈົ້າກໍຕັດຕໍ່ໄປວ່າ ອານົນ ບໍ່ໜ້າອັດສະຈັນເລີຍ ທີ່ບຸກຄົນເກີດເປັນມະນຸດແລ້ວຕາຍໄປ. ຫາກເມື່ອບຸກຄົນນັ້ນໆຕາຍໄປ, ທ່ານທັງຫຼາຍຈັກເຂົ້າມາສອບຖາມເລື່ອງນີ້ກັບເຮົາ, ກໍເພິ່ງເປັນຄວາມລຳບາກແກ່ຕະຖາຄົດ. ນັ້ນ ເວົ້າງ່າຍໆ ພະພຸດທະເຈົ້າຕັດວ່າ ອັນເລື່ອງຕາຍ ເລື່ອງເກີດເລື່ອງຕາຍ ມັນບໍ່ແມ່ນເລື່ອງໜ້າອັດສະຈັນເລີຍ ອານົນ. ແຕ່ວ່າການທີ່ພວກເຈົ້າທັງຫຼາຍນີ້ ຜູ້ໃດຕາຍແລ້ວມາຖາມເຮົານີ້ ວ່າໄປເກີດໝ່ອງໃດ, ຜູ້ນັ້ນຕາຍແລ້ວໄປເກີດຢູ່ໃສ, ອັນນີ້ມັນເປັນຄວາມລຳບາກຂອງຕະຖາຄົດນະ. ໂອ້ຍ ຫຼາຍກວ່ານີ້ໃດ໋ ເປັນ 400-500 ພຸ້ນ ສູດໜຶ່ງນະ. ພະອານົນກໍເອົາມາຖາມ ເພິ່ນກໍຕອບພະພຸດທະເຈົ້າ. ຄົນສີ່ຫ້າຄົນ ເພິ່ນກໍຕອບລວມເລີຍ ຜູ້ນັ້ນ ຜູ້ນັ້ນ 40-50 ຄົນ ຜູ້ນັ້ນຕາຍໄປເກີດເປັນນັ້ນເປັນນັ້ນນະ. ແຕ່ວ່າເລື່ອງຕາຍແລະ ຄົນເກີດແລ້ວມາຕາຍນີ້ ມັນບໍ່ແມ່ນເລື່ອງໜ້າແປກປະຫຼາດອັດສະຈັນອີ່ຫຍັງ. ແຕ່ວ່າມາຖາມເຮົາເລື້ອຍນີ້ຕິ ມັນລຳບາກເຮົາຕະຖາຄົດ ເພິ່ນວ່າ ຈະຕ້ອງຕອບ. ພະພຸດທະເຈົ້າເພິ່ນມີຍານຢ່າງຮູ້ ເອີ້ນວ່າຈຸຕູປະປາຕະຍານ ຍານທີ່ເຫັນສັດຈຸຕິອຸບັດໄດ້. ສັດຕາຍແລ້ວໄປເກີດຢູ່ໃສ ໄປອຸບັດຢູ່ພົບໃດພູມໃດ ເພິ່ນຮູ້ເບິດ ອັນນີ້ນະ ນະ. ບາດນີ້ເພິ່ນໄດ້ຕັດຕໍ່ໄປວ່າ ເພາະສະນັ້ນ ເພິ່ນວ່າ ເຮົາຈັກສະແດງທຳບັນຍາຍຊື່ທຳມະທາດ. ທຳມະທາດແປວ່າ ອາທາສະ ແປວ່າແຫວນ, ທຳກໍຄືທຳມະນະ, ກໍແປວ່າແຫວນທຳ ຫຼື ແຫວນສ່ອງທຳນະ. ທຳມະບັນຍາຍຊື່ທຳມະທາດ ແຫວນສ່ອງທຳ ທີ່ພະອະລິຍະສາວົກຜູ້ປະກອບແລ້ວ ເມື່ອຫວັງກໍເພິ່ງພະຍາກອນຕົນເອງໄດ້ວ່າ ເຮົາມີນະລົກສິ້ນແລ້ວ ຫຼືວ່າໝົດແລ້ວ, ມີກຳເນີດສັດເດຍລະສານໝົດແລ້ວ, ມີພູມແຫ່ງເຜດໝົດແລ້ວ, ມີອະບາຍທຸກຄະຕິວິນິບາດໝົດແລ້ວ. ເຮົາເປັນໂສດາບັນ, ບໍ່ມີທາງຕົກຕ່ຳ, ມີຄວາມແນ່ນອນທີ່ຈະສຳເລັດສຳໂພທິໃນວັນຂ້າງໜ້າ. ນີ້ ຄັນຜູ້ໃດມີທຳຕໍ່ໄປນີ້ ພະຍາກອນຕົວເອງໄດ້ເລີຍວ່າຕົວເອງເປັນໂສດາບັນນະ. ຄວາມທີ່ຈະໄປເກີດເປັນສັດນະລົກ ເປັນສັດເດຍລະສານ ເປັນເປດ ອະບາຍທຸກຄະຕິວິນິບາດນີ້ບໍ່ມີອີກແລ້ວ, ໝົດແລ້ວນະ. ແລ້ວເຖິງຄວາມເປັນໂສດາບັນແລ້ວ ແລ້ວກໍບໍ່ມີທາງທີ່ຈະຕົກຕ່ຳຖອຍຫຼັງ, ມີຄວາມແນ່ນອນທີ່ຈະສຳເລັດນະ ສຳໂພທິ ໝາຍວ່າບັນລຸທຳເປັນພະອະລະຫັນໃນເບື້ອງໜ້າຢ່າງແນ່ນອນ. ເອົາ ທຳບັນຍາຍທີ່ຊື່ທຳມະທາດ ທີ່ພະອະລິຍະສາວົກປະກອບແລ້ວ ເມື່ອຫວັງເພິ່ງພະຍາກອນຕົນເອງໄດ້ວ່າ ເຮົາມີນະລົກສິ້ນແລ້ວ, ມີກຳເນີດສັດເດຍລະສານໝົດແລ້ວ, ມີພູມແຫ່ງເຜດໝົດແລ້ວ, ມີອະບາຍທຸກຄະຕິ ແລະ ວິນິບາດໝົດແລ້ວ. ເຮົາເປັນໂສດາບັນ, ບໍ່ມີທາງຕົກຕ່ຳເປັນທຳມະດາ. ມີຄວາມແນ່ນອນທີ່ຈະສຳເລັດສຳໂພທິໃນວັນຂ້າງໜ້າ ເປັນແນວໃດ? ເພິ່ນວ່າ ຄືອະລິຍະສາວົກໃນທຳວິໄນນີ້ ໜຶ່ງ ອະລິຍະສາວົກປະກອບດ້ວຍຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະພຸດທະເຈົ້າວ່າ ເພາະເຫດຢ່າງນີ້ ພະຜູ້ມີພະພາກເຈົ້າພະອົງນັ້ນ ນີ້ເຮົາສູດໃນອິຕິປິໂສນີ້ ເປັນຜູ້ໄກຈາກກິເລດ, ຕັດສະຮູ້ຊອບໄດ້ໂດຍພະອົງເອງ, ເປັນຜູ້ເຖິງພ້ອມດ້ວຍວິຊຊາ ແລະ ຈະລະນະ, ເປັນຜູ້ໄປແລ້ວດ້ວຍດີ, ເປັນຜູ້ຮູ້ໂລກຢ່າງແຈ່ມແຈ້ງ, ເປັນຜູ້ສາມາດຝຶກບຸລຸດທີ່ສົມຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ, ເປັນສາລະຖິ ເປັນຜູ້ຝຶກບຸລຸດທີ່ສົມຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ, ເປັນຄູຜູ້ສອນຂອງເທວະດາ ແລະ ມະນຸດທັງຫຼາຍ, ເປັນຜູ້ຮູ້ຜູ້ຕື່ນ ຜູ້ເບີກບານດ້ວຍທຳ, ເປັນຜູ້ມີຄວາມຈຳເລີນຈຳແນກທຳສັ່ງສອນສັດ. ເຫຼື້ອມໃສໃນພະພຸດທະເຈົ້າ ກໍພະລະນາຄຸນຂອງພະພຸດທະເຈົ້າໂດຍພິດສະດານ. ສອງ ອະລິຍະສາວົກ ປະກອບດ້ວຍຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະທຳ ວ່າພະທຳເປັນທຳທີ່ພະຜູ້ມີພະພາກຊົງຕັດໄວ້ດີແລ້ວ ເປັນທຳທີ່ຜູ້ສຶກສາ ແລະ ປະຕິບັດເພິ່ງເຫັນໄດ້ດ້ວຍຕົນເອງ ເປັນສິ່ງທີ່ປະຕິບັດໄດ້ ແລະ ໃຫ້ຜົນໄດ້ບໍ່ຈຳກັດການ ເປັນສິ່ງທີ່ຄວນກ່າວກັບຜູ້ອື່ນວ່າ ທ່ານຈົ່ງມາເບິ່ງເຖີດ ເປັນສິ່ງທີ່ຄວນນ້ອມເຂົ້າມາໃສ່ຕົວ ເປັນສິ່ງທີ່ຜູ້ຮູ້ກໍຮູ້ໄດ້ສະເພາະຕົນດັ່ງນີ້ ນີ້. ອັນນີ້ກໍເຫຼື້ອມໃສໃນພະທຳ ແລ້ວກໍກ່າວພັນລະນາຄຸນພະທຳໂດຍລະອຽດ ທີ່ເຮົາສູດກັນໃນສະວາກຂາໂຕ ໃນວັກຍາວນະ. ສາມກ່ອນ ໄປຂ້າມແລ້ວ. ສາມ ປະກອບດ້ວຍຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະສົງ ອະລິຍະສາວົກປະກອບດ້ວຍຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະສົງ ວ່າພະສົງສາວົກຂອງພະຜູ້ມີພະພາກເຈົ້າ ປະຕິບັດດີແລ້ວ ປະຕິບັດກົງແລ້ວ ປະຕິບັດເພື່ອຮູ້ທຳເປັນເຄື່ອງອອກຈາກທຸກແລ້ວ ປະຕິບັດສົມຄວນແລ້ວ ໄດ້ແກ່ບຸກຄົນເຫຼົ່ານີ້ຄື ຄູ່ແຫ່ງບຸລຸດສີ່ຄູ່ ນັບລຽນຕົວບຸລຸດໄດ້ແປດບຸລຸດ ນັ້ນແຫຼະສົງສາວົກຂອງພະຜູ້ມີພະພາກເຈົ້າ ເປັນສົງຄວນແກ່ສັກກາລະທີ່ເຂົານຳມາບູຊາ ເປັນສົງຄວນແກ່ສັກກາລະທີ່ເຂົາຈັດໄວ້ຕ້ອນຮັບ ເປັນຜູ້ຄວນຮັບທັກຂິນາທານ ເປັນຜູ້ທີ່ບຸກຄົນທົ່ວໄປຄວນທຳອັນສະລີ ເປັນເນື້ອນາບຸນຂອງໂລກ ບໍ່ມີນາບຸນອື່ນຍິ່ງກວ່າ ດັ່ງນີ້. ອັນທີ່ເຮົາສູດຢູ່ໃນສັງຄະຄຸນນະ. ເອົາ ສີ່ ປະກອບດ້ວຍສິນທີ່ພະອະລິຍະເຈົ້າພໍໃຈ ເປັນສິນທີ່ບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍ ໝາຍເຖິງສິນຫ້ານະ ຫຼືວ່າເພິ່ນເວົ້າລາຍລະອຽດໂດຍກໍວ່າ ເປັນຜູ້ເວັ້ນຂາດຈາກການຂ້າສັດ ເວັ້ນຂາດຈາກການລັກຊັບ ເວັ້ນຂາດຈາກການປະພຶດຜິດໃນກາມ ເວັ້ນຂາດຈາກການເວົ້າຕົວະ ເວັ້ນຂາດຈາກການດື່ມສຸລາເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດ ເປັນສິນທີ່ເປັນໄປເພື່ອ ເປັນສິນທີ່ບໍ່ລູບຄຳດ້ວຍທິດຖິ ເປັນສິນທີ່ເປັນໄປເພື່ອສະມາທິນະ ນີ້ ອັນນີ້ແຫຼະ ອານົນບອກວ່າ ນີ້ແຫຼະຄືທຳບັນຍາຍຊື່ທຳມະທາດ ທີ່ພະອະລິຍະສາວົກຜູ້ປະກອບແລ້ວ ເມື່ອຫວັງກໍເພິ່ງພະຍາກອນຕົນເອງໄດ້ວ່າ ເຮົາມີນະລົກສິ້ນແລ້ວ ຫຼືວ່າໝົດໄປແລ້ວ, ມີກຳເນີດສັດເດຍລະສານໝົດໄປແລ້ວ, ມີພູມແຫ່ງເປດ ແຫ່ງເຜດໝົດແລ້ວ, ມີອະບາຍທຸກຄະຕິວິນິບາດໝົດແລ້ວ. ເຮົາເປັນໂສດາບັນ ບໍ່ມີທາງຕົກຕ່ຳ, ມີຄວາມແນ່ນອນທີ່ຈະສຳເລັດສຳໂພທິໃນວັນຂ້າງໜ້າ. ນີ້ ສູດນີ້ກໍຈົບເທົ່ານີ້ ແຈ້ງພໍດີນະ. ເຮົາຟັງກໍງ່າຍເດ້ ຈື່ງ່າຍໆເດີ ໃນຄຸນທຳສ່ວນນີ້ຂອງພະໂສດາບັນນະ ໜຶ່ງ ເປັນຜູ້ມີຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະພຸດທະເຈົ້າ. ສອງ ມີຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະທຳ. ສາມ ມີຄວາມເຫຼື້ອມໃສອັນບໍ່ຫວັ່ນໄຫວໃນພະສົງ. ສີ່ ມີສິນຫ້າບໍລິສຸດ. ນີ້ ຄັນເຮົາຟັງອັນນີ້ກໍງ່າຍ ໂອ້ຍ ຂ້ານ້ອຍກໍເຖິງຢູ່ ຂ້ານ້ອຍກໍເຖິງໄຫວ້ພະພຸດ ພະທຳ ພະສົງຢູ່ຄູ່ມື້ ແຕ່ວ່າສັດທາມັນຕັ້ງໝັ້ນເປັນອາຈາລະສັດທາ ບໍ່ຫວັ່ນໄຫວນະ. ຄືເພິ່ນຈະບໍ່ໄປນັບຖືສິ່ງອື່ນອີກ, ບໍ່ໄປໄຫວ້ແນວອື່ນ, ມຸງຄຸນພາຍນອກ, ມຸງຄຸນຕື່ນຂ່າວ, ຜີສາງເທວະດາ, ລຶກຜານາທີນັ້ນນີ້. ຈິດນ້ອມ ເອີ້ນວ່າສະໜິດວ່າມອບກາຍຖວາຍຊີວິດແດ່ພະພຸດ ພະທຳ ພະສົງຕະຫຼອດໄປຢ່າງບໍ່ຫວັ່ນໄຫວຄອນແຄນ. ນີ້ມັນຕ່າງຢູ່ບ່ອນນີ້ໄດ໋ກັບປຸຖຸຊົນເຮົາ. ປຸຖຸຊົນເຮົາມັນຖືໄປໝົດ, ຍາມຢາກໄດ້ຢາກດີ, ຍາມຢ້ານຊວຍຢາກໄດ້ໂຊກ, ກໍໄປຫາເຮັດແລ້ວບາດນີ້ ໄປຫາຖືໄປໝົດ ໄປຫາໄຫວ້ໄປໝົດ ແມ່ນບໍ່? ຄັນບໍ່ສຳບາຍແດ່ ໂອ້ ໄປເບິ່ງໝໍກ່ອນນາ ເປັນອີ່ຫຍັງ ໄປຫາໝໍດູ ໝໍເດົາ ໝໍທົງ ໝໍທຽມເບິ່ງ ມັນເປັນເຄາະອີ່ຫຍັງນໍ ເພິ່ນວ່າ. ໄປຫາໝໍດູເຂົາ ໂອ້ຍ ເຄາະເຂົ້າພະສຸກ ເຂົ້າພະເສົາແຊກ ໂຕເປິງ ໂຕສະເຫວີຍ ຊະຕາຂາດ ທາດສູນໄມ້ຫັກຫຼັກຄົນ ແຕ່ງແກ້ເສຍເຄາະເດີ ເອົາ ເຮັດ. ຄັນເຂົາວ່າ ໂອ້ຍ ໂຊກໃຫຍ່ຊິມາຫາ ຢາກໄດ້ຢາກລວຍ ໂອ້ຍ ເຈົ້າແຕ່ຕໍ່ດວງຊະຕາຮັບໂຊກເດີ ກໍໄປເຮັດ. ຫັ້ນ ມັນຫວັ່ນໄຫວ ເຫັນບໍ່? ຍາມຢາກໄດ້ຢາກດີກໍໄປຫາເສີມດວງເສີມຊະຕາຮັບໂຊກ. ເຂົາໃຫ້ຖືຫຍັງ ຖືເລາະ ຖືຄາຖາອັນນັ້ນ ຫຼອດອັນນີ້ ຫຼຽນອັນນັ້ນ ລຸ້ນນັ້ນລຸ້ນນີ້ ກໍໄປເອົາມາແລ້ວບາດນີ້. ອັນນີ້ ໂອ້ຍ ມາຄິດໄປກໍໜ້າສັງເວດ. ພະເຮົາກໍໄປເຮັດເສຍເອງບາດນີ້ ຄາຖາຜ້າຍັນຕ່າງໆນານາ ໂອ້ຍ ເປັນລ່ຳເປັນສັນ. ເຫັນບໍ່ ເຂົາເຈົ້າບ້ານເພິ່ນເມືອງທ່ານ ເຮົາໄດ້ຍິນຂ່າວນະ ເຂົາເຈົ້າດຳເນີນຄະດີກັນຕ່າງໆນານາ. ມີແຕ່ເກຈິໃຫຍ່ໆເດ້ນະ ເງິນເປັນຫຼາຍໆຮ້ອຍລ້ານ ເປັນຕື້ ນີ້ເຫັນບໍ່? ກໍແມ່ນໄດ້ຈາກເດຍລະສານວິຊານີ້ຫຼາຍ ແລ້ວກາຍເປັນສິ່ງທີ່ໃຫ້ຄົນລຸ່ມຫຼົງມົວເມົາໃນວັດຖຸມົງຄົນພາຍນອກ ເຊິ່ງບໍ່ແມ່ນຄຳສອນພະພຸດທະເຈົ້າ. ພະພຸດທະເຈົ້າບໍ່ໄດ້ຊົງແນະນຳພ່ຳສອນໃຫ້ເຮັດສິ່ງເຫຼົ່ານີ້. ເພິ່ນຊົງຊີ້ໂທດຕິຕຽນດ້ວຍວ່າປະກອບເດຍລະສານວິຊາ ຫາລ້ຽງຊີບໃນທາງທີ່ຜິດ ຊັກນຳໃຫ້ຄົນຫຼົງນະ. ວັດຖຸມົງຄົນເຫຼົ່ານັ້ນ ພິທີລີຕອງເຫຼົ່ານັ້ນ ເປັນເຄື່ອງປິດກັ້ນປັນຍາ ຜູ້ເຂົາມານົບມາໄຫວ້ ເພາະບໍ່ໄດ້ຄິດຫຍັງແລ້ວ ໄດ້ຂອງດີເມືອແລ້ວ. ທຳມະທຳໂມບໍ່ອ່ານ ບໍ່ສົນໃຈຟັງເທດຟັງທຳໃຫ້ເກີດປັນຍາ ນຳໄປປະຕິບັດ ບໍ່ສົນແລ້ວ. ໄດ້ຂອງຫ້ອຍຄໍ ໄດ້ຄາຖາ ໄດ້ຫຼຽນຫຼາຍ ໄດ້ພໍແລ້ວ. ໄດ້ຜ້າຍັນປ້ອງກັນໄພ ໄດ້ຄາຖາມະຫານິຍົມ ຄືຊິຊື້ໄດ້ຂາຍໝານ ພໍແລ້ວ. ກໍເລີຍງ່ຽງຫູຫາແຕ່ຂອງວັດຖຸມົງຄົນ ເຄື່ອງລາງຂອງຂັງ. ອາຈານໃດຊິດັງ ອາຈານໃດມາ ໂອ້ຍ ມາໃໝ່ອີກແລ້ວເຮີ້ຍ ໄປ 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 ພຸ້ນ ຢູ່ພຸ້ນ ເມືອງນັ້ນ ໂອ້ຍ ກຳລັງຄົນແຫ່ແຫນໄປ ໄປ ນີ້ ຢູ່ແຖວບ້ານເຮົານີ້ກໍມີ ໄປ ຂຽນຍັນໃສ່ມື ແຕ້ມໃສ່ໜ້າຜາກພ້ອມ. ແມ່ອອກມີເຄາະໄດ໋ ໜ້າກໍຫວານໆ. ໂອ້ຍ ອາດຕະມາບໍ່ກ້າໄປດອກ ເປັນຕາຢ້ານນະ. ຖາມພໍ່ອອກຜູ້ໜຶ່ງທາງບ້ານອາດຕະມາ ໄປໃສ ຊິໄປໃສ ຖາມເພິ່ນ ເພິ່ນຊິໄປວັດນັ້ນວັດນີ້ ໄປວັດນັ້ນແຫຼະ. ໂອ້ຍ ອາດຕະມາວ່າ ເບິ່ງຄັກໆແດ່ ແຕ່ເຈົ້າອາວາດຍັງເປັນກະເທີຍຢູ່ ພະພຸດທະເຈົ້າກໍຫ້າມບໍ່ໃຫ້ບວດອີກຊ້ຳ. ແຕ່ຄົນບໍ່ຮູ້ກໍໄປ ອາດຕະມາກໍເຫັນແລ້ວກໍໜ້າສັງເວດ ໜ້າສົງສານ. ຢາກຊິເວົ້າແນວໃດກັນ ເຮົາກໍ ຜູ້ໃຫຍ່ເພິ່ນກໍບໍ່ໄດ້ຕັດສິນກັນແນວໃດ ບໍ່ໄດ້ເອົາຕາມທຳຕາມວິໄນ ກໍປ່ອຍປະລະເລີຍກັນໄປ. ເຮົາຜູ້ດຽວກໍບໍ່ມີອຳນາດຊິໄປຕັດສິນໄດ້ ມັນກໍຍາກນະ. ທັງໆທີ່ພະພຸດທະເຈົ້າຫ້າມກໍຍັງບໍ່ເອົາຕາມເພິ່ນ ກໍສະແດງພວກເຮົານີ້ເກັ່ງກວ່າພະພຸດທະເຈົ້າ ສະໄໝເຮົານີ້ນະ. ເຮັດບໍ່ໄດ້ກໍຢ່າ ຄົງໄວ້ຫັ້ນແຫຼະ ໄປເອົາຍົກເລີກເຮັດຫຍັງຫັ້ນນະ. ມັນລະບໍ່ມີບ່ອນອີງໃນຫຼັກປົກຄອງເພິ່ນນະ. ເຮົາເອົາມາ ເຮົາກໍເອົາຕາມທຳຕາມວິໄນຂອງພະພຸດທະເຈົ້ານັ້ນມາຂຽນຂຶ້ນມາ. ປັນບ່ອນອີງ. ອັນນີ້ເລີກຖອນອອກໄປເສຍ. ໂອ້ຍ ມັນກໍໄດ້ທ່າຕິດຽວນີ້ ໂອ້ຍ ນະ ນີ້ມັນແຊກຊຶມເຂົ້າໄປທຸກຂັ້ນການປົກຄອງສົງໄປແລ້ວ. ແລ້ວກໍເຮັດແຕ່ແນວນີ້ແຫຼະ ປະຈົບປະແຈງ ຖະແຫຼງເປັ່ງວາດຍາດໂຍມ ເຮັດຫຍັງກໍເຮັດໄປໝົດ ວ່າແຕ່ໂຍມພໍໃຈ. ແນວແມ່ອອກມັກກໍຄືມັນເອ້ ແມ່ອອກ ເຂົາເອ້ງາມ ມັນລະຖືກໃຈແມ່ອອກຕິ ເຮັດນັ້ນເຮັດນີ້ ເຮັດຂັນໝາກເບັງ ເຮັດຂັນ ເຮັດພາຍສີແຕ່ງປະດັບປະດາ ໂຕະໝູ່ບູຊາ ຈັດງານສົບ ໂອ້ ງາມ. ແມ່ອອກຜູ້ເພິ່ນມີເງິນແດ່ ໂອ້ຍ ເທົ່າໃດນີ້ເບິດນີ້ ໃຫ້ຕົກແຕ່ງນີ້ ເຮັດໃຫ້ແມ່ງາມໆເດີລູກເດີ. ໂດຍ ໄປໂດຍຮອດແມ່ອອກ ເວົ້າເອງ ເອີ້ນຕົວເອງ ເອີ້ນຂ້ານ້ອຍໄດ໋ ເອີ້ນແມ່ອອກ ອັນເວົ້ານຳແມ່ອອກ. ໂອ້ ອາດຕະມາວ່າຕາຍແລ້ວ ຂົນຄີງລຸກນະ ເລີຍໄປຮັບໃຊ້ ໄປເຮັດວຽກບ້ານໆ ນຳໃຊ້ໝູ່ຂະໂຍມ ຮັບໃຊ້ຊາວບ້ານ ເໝືອນຕົວເອງເປັນຜູ້ຮັບໃຊ້ເຂົາເຈົ້າ ເປັນລູກເປັນຫຼານນະ ມັນບໍ່ແມ່ນ. ຄັນວ່າເປັນຜູ້ມີສິນໄປໃຫ້ຍາດໂຍມມາໃຊ້ ໂອ້ ຜູ້ທີ່ຊິຕົກນະລົກແມ່ອອກນີ້ ເປັນຂ້ອຍເປັນຂ້າເຂົາ 500 ຊາດນະ. ຢ່າໄປຫຼົງໃຊ້ຍາຄູໄດ້ເດີແມ່ອອກ. ມາເຮັດຄືລູກຕົວເອງ ແລ້ວໃຊ້ຫົວໄຖໄປເລີຍ ຕາຍໄດ໋ ຢ່າໄປເຮັດໄດ໋ ບໍ່ໄດ້ໃຈ ຮ້າຍຍາຄູອີກບາດນີ້. ເພິ່ນບໍ່ໄດ້ໃຫ້ໃຊ້ເດ້ ນາງພິສັງກໍ ກຸສຸດຕະລາ ອັນນາງ ອັນເປັນຄົນເຕ້ຍຄ່ອມຫັ້ນນະ ໄປໃຊ້ນາງພິກຂຸນີເປັນເພື່ອນກັນ ໃຫ້ເອົາເຄື່ອງສຳອາງໃຫ້. ນາງພິກຂຸນີນະໄປຢາມ ແຕ່ກ່ອນນະເພິ່ນເປັນໝູ່ກັນ ເພິ່ນນະເປັນ ຍັງບໍ່ທັນໄດ້ບວດ ບໍ່ທັນໄດ້ບັນລຸຫຍັງນະ. ໄປແລ້ວເພິ່ນ ເຄື່ອງສຳອາງລາວນັ້ນ ຢູ່ທາງໃກ້ໆກັບນາງພິກຂຸນີນັ້ນ ໃນຫິ້ງ ຢູ່ໃນຫິ້ງນະ. ນາງອັນນີ້ຖືວິສາສະຄວາມລຶ້ງເຄີຍກັນນະ ເອີຍ ອັນ ເຮີ້ຍ ໝູ່ ຫຼືວ່າ ຄຸນແມ່ ຄຸນແມ່ ເອົາອັນກະຕະ ກະຕໍ ອັນເຄື່ອງສຳອາງມາໃຫ້ຂ້ານ້ອຍແດ່ ຊີ້ນະ. ນາງພິກຂຸນີພິຈາລະນາເບິ່ງ ໂອ້ ຄັນເຮົາບໍ່ເອົາໃຫ້ ນາງຊິໂກດຊິຮ້າຍ ນາງຊິຕາຍໄປຕົກນະລົກ ເພາະຮ້າຍພະອໍລະຫັນ. ນາງນີ້ບໍ່ໄດ້ຮູ້ຈັກ ເຖິງຮູ້ກໍບໍ່ຮູ້ຈັກວ່າ ຄັນໃຊ້ສ່ຳນີ້ຄືຊິບໍ່ເປັນຫຍັງຫັ້ນນະ ວ່າທຳນອງນັ້ນແຫຼະ ບໍ່ຮູ້ວ່າມັນຊິເປັນບາບເປັນກຳ ຖືຄວາມຮັກຄວາມລຶ້ງເຄີຍກັນນັ້ນແຫຼະ ຄວາມກັນເປັນກັນເອງເລີຍໃຊ້. ຄັນເຮົາເອົາໃຫ້ນາງນີ້ ນາງຊິເປັນຂ້ອຍເປັນຂ້າມາໃຊ້ຜູ້ອື່ນ 500 ຊາດ. ນາງພິກຂຸນີຕັດສິນໃຈເອົາໃຫ້ດີກວ່າ ດີກວ່າຕົກນະລົກ ດີກວ່ານາງໂກດນາງຮ້າຍຫັ້ນນະ ເລີຍຕັດສິນໃຈເອົາໃຫ້. ຫຼັງຈາກຊາດນັ້ນມາ ເກີດຊາດຕໍ່ໆມາ ນາງກໍເປັນຂ້ອຍເປັນທາດຮັບໃຊ້ຜູ້ອື່ນຕະຫຼອດມາເລີຍ. ນັ້ນ ບໍ່ແມ່ນທຳມະດາເດ້. ຈັ່ງຊັ້ນຢ່າໄປເຜີເດ້ ດຽວຈະໄປໃຊ້ຍາຄູອາຈົວ ລະວັງເດ້ແມ່ອອກ. ແມ່ອອກອັນໜຶ່ງລາວເຄີຍໃຊ້ ຍາມເຂົ້າສຸກ ຍາມນາ ລາວເປັນແມ່ອອກຄ້ຳວັດ ມົນພະເນນໄປດຳນາໃຫ້ ໄປດຳນາຊ່ອຍ. ຍາມກ່ຽວເຂົ້າ ມົນໄປກ່ຽວເຂົ້າຊ່ອຍ. ໄອ້ຈົວຍາຄູໄປເຫຼືອງຫົງຢູ່ທົ່ງນາ. ໂອ້ຍ ວ່າ ເປັນຂ້ອຍຂ້າມາໃຊ້ເຂົາອີກແລ້ວ ແມ່ເຖົ້ານີ້. ຄັນບໍ່ໄດ້ໃຈພັດຮ້າຍ ຕົກນະລົກອີກນະ ຮ້າຍໃດ໋. ແຕ່ຍາທ່ານໄປຢູ່ໃໝ່ຢູ່ວັດລາວ ລາວກໍຮ້າຍເອົາຍາທ່ານ ລາວຖຽງນະ. ແຕ່ກີ້ລາວເຄີຍໃຊ້ ລູກເພິ່ນນັ້ນໃຜຊິໃຊ້ໄດ້ ເພິ່ນວ່າ ໃຊ້ເຮັດຫຍັງກໍບໍ່ໄດ້ລູກເພິ່ນນະ ໝາຍເຖິງພະເນນໃນວັດນັ້ນນະ. ຕ້ອງບໍ່ໄດ້ເດ້ລູກເພິ່ນນະ ລາວໄປເວົ້າຂວັນອາດຕະມາ ໃຊ້ກໍບໍ່ໄດ້ເດ້ລູກເພິ່ນນັ້ນ. ໃຫ້ໄປດຳນາຊ່ອຍກໍບໍ່ໄດ້ ເພິ່ນວ່າ ໃຫ້ໄປຫຼົກກ້າຊ່ອຍກໍບໍ່ໄດ້ ໂທ້ໂຕນະ. ເຮົາລະຢ້ານເພິ່ນບາບນະ ຄວາມໝາຍນະ ກັນບາບໃຫ້ລາວ ລາວເປັນມາຮ້າຍຕໍ່ ໄປເວົ້າຂວັນພ້ອມ. ໂອ້ຍ ອີຕົນຊາດເດ້ ຊິໄປຕົກນະລົກແລ້ວ. ນີ້ນັ້ນແຫຼະ ຈັ່ງຊັ້ນເຮົາສຶກສາທຳມະໂຕນີ້ດີໆເດີ ນະ ເຮົາຈັ່ງຊິ ຄັນມີທຳສີ່ປະການນີ້ເປັນໂສດາບັນນະ. ແຕ່ວ່າຕ້ອງຕັ້ງໝັ້ນໃນພະລັດຕະນະໄຕ. ມຸງຄຸນພາຍນອກ ມຸງຄຸນຕື່ນຂ່າວ ວັດຖຸມຸງຄຸນ ອັນນີ້ ຫຼືພາຫະນະທີ່ຕີຖອຍ ຫຼືວ່າເລີກເລີຍ ໄວ້ສະເພາະພະລັດຕະນະໄຕນີ້ພໍ ຈົບເລີຍ. ມັນເບົາເດ້ ພໍ່ອອກແມ່ອອກ ຜູ້ໃດເຄີຍຖືພະເຕັມຄໍນີ້ ປະໄດ້ເລີຍເດີ. ພະພຸດ ພະທຳ ພະສົງ ເອົາພະຄຸນ ເອົາຄວາມດີ ຄວາມປະເສີດ ຄວາມເລີດຂອງເພິ່ນພຸ້ນ ທີ່ມີໃນພະພຸດ ພະທຳ ພະສົງນະ ເຮົານ້ອມລະນຶກເຖິງສິ່ງນັ້ນ ສຶກສາທຳ ປະຕິບັດທຳຂອງເພິ່ນ ເລີກລະຄວາມຍຶດຖື ຄວາມຫຼົງໄຫຼ ຄວາມງົມງາຍ ເຮົາຈັ່ງຊິອອກຈາກຄວາມເປັນປຸຖຸຊົນໄດ້. ຄັນຊັ້ນເຮົາກໍຫວັ່ນໄຫວຄອນແຄນຢູ່ຫັ້ນແຫຼະ ອັນນີ້ກໍຄືຊິດີ ອັນນີ້ກໍຄືຊິຄັກ ອັນນີ້ກໍຄືຊິຄັງ ຊິຈົບເປັນຈັກເທື່ອ? ພະລັດຕະນະໄຕສູງສຸດໃນໂລກະທາດອັນນີ້ແລ້ວ ຍັງບໍ່ໝັ້ນໃຈ ຍັງບໍ່ເຊື່ອໝັ້ນຢູ່ 100% ເໝືອນວ່າຍັງບໍ່ດີພໍ ຈຶ່ງເອົາອັນອື່ນມາເສີມ. ນະ ຄັນເຮົາຕັດ ຄັນເຮົາບໍ່ສົນໃຈສິ່ງເຫຼົ່ານັ້ນ ເຮົາລະຄວາມຍຶດຖື ຄວາມງົມງາຍເຫຼົ່ານັ້ນໄດ້ ເບົາໝົດເລີຍ. ບໍ່ໄດ້ຖືຫຍັງໃຫ້ໜັກຄໍ ເອົາໄປເໜັບຫັ້ນ ບູຊານີ້ ເອົານີ້ ບູຊາແນວນີ້ ແຕ່ງເຄື່ອງຈັ່ງຊີ້ ບໍ່ ອົງດຽວນີ້ພໍ. ພະນີ້ບໍ່ຮ້າຍໃຜ ໃຜບໍ່ບູຊາ ມັນກໍນັ່ງຍິ້ມຢູ່ຜູ້ດຽວເພິ່ນ ນີ້ ອົງທາງຫຼັງ ຝົນຕົກລາວກໍບໍ່ໄດ້ຫວັ່ນ ແດດອອກເພິ່ນກໍບໍ່ຈົ່ມ. ເຮົາຮ້ອນໄປນັ່ງແຄມໜອງພຸ້ນ ມັນຮ້ອນ ເຂົ້າມາໃນຍຸງໄລ່ ອາດຕະມາວ່າເຂົ້າກຳ ໄປນັ່ງສະມາທິແຕ່ແຖວແຄມໜອງ ມັນຍຸງຫຼາຍເຂົ້າມາ. ເພິ່ນບໍ່ໄດ້ຮ້ອນ ບໍ່ໄດ້ຫວັ່ນໄຫວ. ນີ້ຄືຜູ້ເຖິງນິບພານ ບໍ່ຫວັ່ນໄຫວຄອນແຄນ. ສັນໃດເຮົາກໍຄືກັນ ຢາກເຂົ້າສູ່ກະແສກໍຕ້ອງບໍ່ຫວັ່ນໄຫວ. ຊິເຈັບຊິໄຂ້ ຊິຢາກໄດ້ຢາກດີປານໃດກໍບໍ່ໄປຫາງົມງາຍ ເພາະປັນຍາເຮົາເສື່ອມນະ. ຄວາມເສື່ອມຂອງຊັບ ເສື່ອມສົມບັດ ເສື່ອມບໍລິວານ ຍົດຖາບັນດາສັກ ເປັນຄວາມເສື່ອມເລັກນ້ອຍ, ແຕ່ຄວາມເສື່ອມແຫ່ງປັນຍາເປັນຄວາມເສື່ອມອັນໃຫຍ່ຫຼວງນະ. ນັ້ນ ຈັ່ງຊັ້ນເຮົາ ມັນເບົາເລີຍ ບາດນີ້ເຮົາບໍ່ຕ້ອງຖື ບໍ່ຕ້ອງໝົກຕ້ອງຫໍ່ແລ້ວນີ້. ເຮັດຫຍັງບອກວັດຢູ່ບໍ່ນີ້? ຮະ? ໂອ້ ແຈ້ງແລ້ວ ບໍ່ເປັນຫຍັງຕິ? ບອກມາເທື່ອໜຶ່ງແລ້ວບໍ? ໂອເຄ ໄດ້. ເອົາ ກໍຄົງຊິສຸດທ້າຍເທົ່ານີ້ແຫຼະເນາະ ມ່ວນຊະ. ມານຳຫຼັງກໍເອົາຍາວເລີຍ. ຢາກໃຫ້ເຂົ້າໃຈໂຕນີ້ ທ່ານບອກ ທ່ານມັກທຳສູດນີ້ນະ ເພາະມັນເປັນສິ່ງທີ່ເຮົາຄວນເຂົ້າເຖິງ ແລະກໍເປັນເບື້ອງຕົ້ນຂອງຜູ້ບັນລຸທຳ ເພື່ອຈະເຂົ້າສູ່ມັກຜົນນິບພານນະ ຕ້ອງທຳໃຫ້ໄດ້ຊະ ບໍ່ເຫຼືອວິໄສ ພະຍາຍາມເນາະ ນະ ລົດລະ ແລ້ວກະຄືເວົ້າໃນ ເບິ່ງໃນຂໍ້ສຸດທ້າຍນີ້ເດ້ ບາດນີ້ ເຖິງພະລັດຕະນະໄຕເປັນສະລະນະອັນໝັ້ນຄົງ ບໍ່ຫວັ່ນໄຫວແລ້ວ ມີສິນຫ້າບໍລິສຸດນີ້ ເບິ່ງຄັກໆ ໂຕນີ້ນະ ບໍລິສຸດ ບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍ ສິນຫ້າເທົ່ານັ້ນໃດ໋ ພໍອອກບໍ່ອອກ ບໍ່ແມ່ນສິນແປດເດ້ ພະໂສດາບັນນະ. ຖ້າເປັນຄາລະວາດນີ້ຍັງມີຄອບມີຄົວ ມີຜົວມີເມຍ ຄອງຄາລະວາດໄດ້ ແຕ່ບໍ່ລ່ວງສິນຫ້າເລີຍ. ນີ້ມັນຕ່າງປຸຖຸຊົນຢູ່ບ່ອນນີ້ ບາດນີ້ ບໍ່ຂ້າສັດອີກ ບໍ່ລັກຂອງໃຜອີກ ບໍ່ລ່ວງເກີນປະເວນີຜົວເມຍ ລູກເມຍຜູ້ອື່ນ ຜົວເມຍຄົນອື່ນເດັດຂາດ ບໍ່ ຫຼືແມ້ແຕ່ນອກໃຈ ຊິນອກໃຈໄດ້ ບໍ່ໄປລ່ວງຂອງຜູ້ອື່ນ ບໍ່ໄປເຮັດຂອງ ບໍ່ກ່ຽວຂ້ອງກັບ ນະ ຊື່ສັດຕໍ່ຄູ່ ອັນນ່າ ຄອງຂອງຕົນ ບໍ່ຕົວະໃຜອີກ ບໍ່ກ່າວມຸສາ ແລະ ບໍ່ດື່ມສຸລາເມໄລ ຂອງມຶນເມົາທັງຫຼາຍ ຂອງເສບຕິດ ເດັດຂາດ ເວັ້ນຂາດເລີຍ. ນີ້ມັນຕ່າງໂຕນີ້ເດີບາດນີ້. ຢ່າວ່າມັນງ່າຍເດ້ ກໍວ່າເບິ່ງຄືງ່າຍ ໂອ້ຍ ອ້ຍ ຂ້ອຍວ່າຊັ້ນ ຂ້ານ້ອຍກໍໄດ້ແຫຼະ. ໄດ້ແລ້ວເຈົ້າລະໄດ້ບໍ່ລະ ເຈົ້າເວັ້ນຈາກລ່ວງສິນນີ້ໄດ້ບໍ່ລະບາດນີ້? ອອກເມືອແຕ່ວັດກໍ ໂອ້ຍ ໄປຫາຈິລໍມາຂົ້ວກ່ອນນາ ເພາະວ່າແບກສຽມໄປຕໍ່ ເດ້ ສິນຂໍ້ໜຶ່ງຂາດແລ້ວ ໄປຫາຂຸດກະປູກ່ອນນາ ເພິ່ນວ່າ. ເອົາແລ້ວ ເອົາກະປູມາຈີ່ແລ້ວ ແນ່ ແນ່ ນັ້ນມັນຍາກເດ້ ແມ່ນວ່າບໍ່ໄດ້ງ່າຍເດີ. ແຕ່ຄັນເດັດຂາດສິຕັດສິນໃຈ ຫ້ວຍ ຂ້ອຍຢາກເຂົ້າສູ່ຄວາມໂສດາບັນ ຖອຍແລ້ວເວີຍ ຢ່າແລ້ວ ແຕ່ນີ້ໄປ. ມັນຕ້ອງຫົວເດັດຕີນຂາດອີ່ຫຼີເດ້ ມັນຈັ່ງຊິໄດ້ ຊັ້ນບໍ່ໄດ້ເນາະ. ເຈົ້າກໍຍັງບາບຢູ່ຫັ້ນແຫຼະ ເພາະວ່າຜິດສິນຂໍ້ໃດຂໍ້ໜຶ່ງນີ້ ຕົກນະລົກໄດ້ແນ່ນອນ ທຸກຂໍ້ເລີຍນະ. ເປັນເປດ ເປັນອະສຸລະກາຍ ເປັນສັດເດຍລະສານ ເປັນໄດ້ແນ່ນອນ ຄັນຜິດສິນແມ້ນແຕ່ຂໍ້ດຽວໄດ໋ ນັ້ນ. ແຕ່ວ່າຄັນພະໂສດາບັນຍັງວ່າບໍ່ຕົກອະບາຍ ຍັງວ່າພົ້ນຈາກນະລົກ ພົ້ນຈາກຄວາມເປັນເປດ ສັດເດຍລະສານ ນະ ອະສຸລະກາຍແລ້ວ ນັ້ນຈັ່ງ ກໍເພາະວ່າສິນຫ້າບໍລິສຸດແນ່ນອນ ບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍ. ແນ່ ເອົາເທົ່ານີ້ກ່ອນ ມັນແຈ້ງແລ້ວ. ອະທິບາຍເລື່ອງສັງໂຍດນີ້ກໍບໍ່ທັນລະ ເອົາໄວ້ໂອກາດຕໍ່ໄປ. ແລະ ສົມຄວນແກ່ເວລາ ຈຶ່ງຂໍຍຸຕິໄວ້ພຽງເທົ່ານີ້. ໃນທ້າຍທີ່ສຸດນີ້ ອາດຕະມາພາບຂໍນອບນ້ອມດ້ວຍເອົາຄຸນພະພຸດ ພະທຳ ພະສົງ ບຸນກຸສົນໃດທີ່ໄດ້ສັ່ງສົມອົບຮົມໄວ້ ຈົ່ງມາເປັນທີ່ຈັ້ງທີ່ເພິ່ງ ມາປົກປ້ອງຄຸ້ມຄອງເຮົາທ່ານທັງຫຼາຍ ໃຫ້ປາສະຈາກທຸກໂສກໂລກໄພໄຂ້ເຈັບ ປາສະຈາກຈິດອັນເປັນອະກຸສົນ ຂໍໃຫ້ຈະເລີນງອກງາມໄພບູນພູນສຸກໃນຊີວິດຂອງຕົນຂອງຕົນ ຈະເລີນໃນອະລິຍະຍະທຳ ໃຫ້ຍິ່ງໆຂຶ້ນໄປຈົນຕາບເທົ່າເຖິງຄວາມພົ້ນທຸກ ທຳໃຫ້ແຈ້ງເຊິ່ງພະນິບພານພຸ້ນເທີ້ນ.